ກໍເລີຍຕັດອອກ. ພໍດີແຫຼະ ມື້ໜ້າເຮົາກໍຊິຂໍອັນນັ້ນເອົາ ໄດ້ ໃຫ້ນ້ອງໄຊມາ ໃຫ້ໄຊໄປຂຸດເອົາ. ໂດຍ ດຽວຂ້ອຍຊິຂຸດໃຫ້ ປູກແຖວບ້ານຫັ້ນງາມ. ແມ່ນ ເພາະວ່າຂ້ອຍກໍຍັງຢາກໄດ້ຄືກັນ ແບບ ໂດຍ ເຮົາຕັດບ່ອນນີ້ແລ້ວເຮົາກໍໄປປູກບ່ອນອື່ນ. ໂດຍ ໂດຍ ແລ້ວກໍພໍໄດ້ມີລຳເພິ່ນນະ. ໂທ້ ພີ່ນ້ອງເນາະ ມາອີກຮອບນີ້ກໍ ປາໂທ້ ຈວດຈາດແຮງດີ ເພິ່ນເຮັດເນາະ ວ່າມຸງເປັນທີ່ຮຽບຮ້ອຍແລ້ວ ມຸງຫຼັງຄາເນາະ. ເອົ້າ ພີ່ນ້ອງ ມື້ນີ້ກໍມາຢ້ຽມຢາມທາງນ້ອງປັອບຄືເກົ່າ ອັບເດດເຮືອນຊານລານແປນເພິ່ນ ພີ່ນ້ອງເນາະ. ມື້ນີ້ກໍມາກັບລູກຊາຍເນາະ ພີ່ນ້ອງ. ເອົາ ກ່ອນອື່ນກໍທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງທຳມາຫາກິນຄືເກົ່າ ພີ່ນ້ອງເນາະ. ເອົາ ມື້ນີ້ກໍມາຫາທາງນ້ອງປັອບ ພີ່ນ້ອງ ໄປອັບເດດບ້ານຊ່ອງເພິ່ນເນາະ. ໂອ້ ທາງນ້ອງເພິ່ນ ວ້າວ ໄວແຮງອີ່ຫຼີເນາະ. ທາງຊ່າງເພິ່ນກະຄືຊິແມ່ນກັບແລ້ວຊ່ຳນີ້ເນາະ ເດິກແລ້ວ ຄ່ຳແລ້ວ ຄ່ຳມືດແລ້ວ ເພິ່ນກະພັກເນາະ. ໂອ້ຍ ສະບາຍດີປັອບ ສະບາຍດີເດີ ທັງ FC ປ້າລຸງ ແລະ ກະອ້າຍນຳເດີ. ໂດຍ ເອົາ ຂໍອະນຸຍາດ ນ້ອງໄຊລືມຢາດົມ. ບໍ່ ໂດຍ ດຽວຊິເອົາມາໃຫ້ເລີຍເດີ. ໂດຍ ໂດຍ ເພາະວ່າທາງນ້ອງໄຊເພິ່ນຍັງບໍ່ມາເດ້. ໂອ້ ໄວອີ່ຫຼີເນາະ ຊ່າງເຮັດເພິ່ນນະ. ແມ່ນ ຫາກະສີ່ມື້. ໂອ້ ຈວດຈາດແຮງອີ່ຫຼີ. ໂດຍ ສີ່ມື້ແລ້ວ ຕັ້ງແຕ່ອັນນ່າ ຕັ້ງຫັ້ນນະ. ແມ່ນ ແມ່ນລະເນາະ ສີ່ມື້ນີ້ ເຮົາກໍບໍ່ໄດ້ເຂົ້າມາເລີຍເນາະ. ໂດຍ ໂດຍ ເປັນໃດຄວາມຮູ້ສຶກ? ໂອ້ຍ ດີໃຈ ບໍ່ຮູ້ຄຳຊິເວົ້າແລ້ວ. ໂດຍ ນອນຫຼັບຢູ່ບໍ່? ແບບນອນຫຼັບ ບາງມື້ກໍນອນບໍ່ຫຼັບ ແລ້ວເຮົາກໍອອກມາເບິ່ງເຮືອນ. ໂດຍ ໂດຍ ຢ້ານເຂົາເຈົ້າລັກໄມ້. ໂດຍ ເນາະ ຍ່າງແລ້ວກໍສະບາຍໃຈ ແລ້ວກໍນອນຕໍ່. ໂດຍ ພຸ້ນ ທາງບ່າວເພິ່ງເພິ່ນ. ໂດຍ ແຕ່ວ່າດີໃຈແຮງ. ໂດຍ ເພາະວ່າ ຄືເຮົາຕອນນັ້ນແຫຼະ. ໂດຍ ເພາະວ່າເຮົາຢາກໃຫ້ແລ້ວໄວໆນະ. ແມ່ນ ຢາກຢູ່ນະ ວ່າແນວນັ້ນ. ແມ່ນ ເຫັນເຮືອນແລ້ວກະອົດບໍ່ໄຫວພີ່ນ້ອງ. ໂດຍ ເພິ່ນໃສ່ຢູ່ເທິງກ່ອນເນາະ. ໂດຍ ຢູ່ລຸ່ມເພິ່ນ. ເຮົາຕອນນັ້ນກໍຄືກັນແຫຼະ ນອນຈົນ ແມ່ນ ບໍ່ຫຼັບ ຈົນຢາກ ແມ່ນ ອັນນ່າ ຢາກນອນເຮືອນໃໝ່. ແມ່ນ ບັດແລ້ວນີ້ກະແຮງຄັກ. ກາງຄືນນັ້ນ ເຂົາເຈົ້າຍັງຖາມ ມັນບອກ 9 ໂມງ ຮອດ 9 ໂມງກ່ອນຂ້ອຍຈຶ່ງລົງແຕ່ເຮືອນ ເພາະວ່າ ໂດຍ ສັນຍານ ມັນບອກຫາສັນຍານນຳແດ່ ແລ້ວກະໂທລົມນຳໝູ່ ແລ້ວກະບອກທາງນ້າສາວພ້ອມວ່າ ໂດຍ ເຂົາເຈົ້າເຮັດເຮືອນໃຫ້ ເພາະວ່າທາງນ້າສາວເພິ່ນຖາມເດ້. ໂອ້ ວ່າ ຊ່າງເພິ່ນເມືອ. ໂດຍ ຊ່າງເມືອດົນແລ້ວ. ໂອ້ ໂດຍ ໂດຍ ກິນເຂົ້າກິນນ້ຳແລ້ວ? ຍັງ ຍັງເນາະ. ໂດຍ ແລ້ວກະທາງທີມງານກໍຖາມຢູ່ວ່າເມື່ອຍບໍ່ປັອບ ເຫັນວ່າທາງທີມງານມາຕະຫຼອດ. ໂດຍ ກະຖ້າຖາມວ່າເມື່ອຍບໍ່ ກໍເມື່ອຍແມ່ນບໍ່ ແຕ່ເຮົາມ່ວນ. ໂດຍ ດີໃຈ ແບບຢາກໃຫ້ໄວໆ ແບບແລ້ວໄວໆ ມ່ວນ ເຫັນທີມງານເຂົ້າມາແລ້ວກໍມ່ວນດີໃຈ. ໂດຍ ກໍຄືກັນເນາະ ເພາະວ່າ ໂດຍ ໂອ້ ເມື່ອຍເວົ້າກັບເມື່ອຍເຮັດວຽກ ດີກວ່າ ແມ່ນ ເມື່ອຍເວົ້າແຫຼະເນາະ. ໂດຍ ໂດຍ ເນາະ ເປັນຈັ່ງໃດ ແບບວ່າທາງທີມງານເຂົ້າມາດີໃຈບໍ່ ຫຼືວ່າ? ໂອ້ຍ ດີໃຈແຮງ ເນາະ ແບບເຮົາເມື່ອຍແມ່ນບໍ່ ແຕ່ເຮົາກໍ ໂດຍ ດີໃຈ ແບບເມື່ອຍສ່ຳໃດເຮົາກໍຢາກເຮັດຫັ້ນນະ ແບບ ໂດຍ ເຮົາມີກຳລັງໃຈຂຶ້ນ. ໂດຍ ໂອ້ ຄັກເນາະ ໄມ້ ໂດຍ ສະຫຼາຫຍັງ ເພິ່ນຊິອັດເລີຍບໍ່ ອັດຫ້ອງເລີຍບໍ່? ອັດ ແມ່ນ ອັດເບິດເລີຍ. ໄປ ຂໍອະນຸຍາດຂຶ້ນເຮືອນແດ່ ເບິ່ງເຮືອນກ່ອນ ໂດຍ ອັບເດດວິວ. ໂດຍ ວິວຂອງບ້ານນ້ອງປັອບເນາະ. ມື້ອື່ນກໍຊິໄດ້ຕັດຕົ້ນຫັ້ນແລ້ວ. ໄປ ໂທ້ ລູກຕິ່ງກໍມາຮອດເປັນທີ່ຮຽບຮ້ອຍແລ້ວ ແມ່ນ ພີ່ນ້ອງ. ເອົາຕິ່ງ ລູກຕິ່ງ ອໍ ອັນນີ້ມາທາງບ່າວເພິ່ງ ບ່າວເພິ່ງເຄີຍຫຼານ. ໂອ້ ເນາະ. ໂດຍ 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 ຈັກມັດທັງໝົດລູກຕິ່ງ? 30 30 ມັດ ບໍ່ແມ່ນ 30 ອັນເນາະ. ໂດຍ ດຽວເຮົານັບເບິ່ງກ່ອນເດີ. ໂດຍ ບໍ່ ມັດໜຶ່ງ 10 ອັນ. ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂຕນີ້ບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂດຍ ພໍດີເປັນ 31 ພໍດີ 30 31 ທັງໂຕໃຫຍ່ເນາະ. ໂດຍ ໂດຍ ງາມໄດ໋ ເຂົາເຈົ້າເລືອກຫັ້ນນະ. ໂດຍ ຄິດວ່າເຈົ້າເລືອກເອງບໍ່ແມ່ນເນາະ? ບໍ່ ທາງອ້າຍເພິ່ນແລ້ວ ໂດຍ ເປັນຄົນເລືອກໃຫ້ ເລືອກໃຫ້ບັກງາມໆ. ໂດຍ ເບິ່ງໂຕນີ້ກໍງາມ. ໂອ້ ດີໃຈນຳນ້ອງເນາະ. ເຂົາເຈົ້າເຮັດນີ້ ເຂົາເຈົ້າເລື່ອຍອີກບໍ່? ໂດຍ ແມ່ນລະ. ໂດຍ. ໂອ້ ດີໃຈນຳນ້ອງເນາະພີ່ນ້ອງ ເພິ່ນໄດ້ເຮືອນແລ້ວ. ທາງ ໂດຍ FC ເພິ່ນກໍຄອມເມັນມາ ບ່າວບຸນຄົງເຂົ້າມາຫາທາງນ້ອງປັອບແດ່ ເພິ່ນກໍຍັງບໍ່ໄດ້ເຮືອນຄືໝູ່ຄືຄູ່ນະ. ໂດຍ. ໂດຍ ຈັ່ງໃດກໍດີໃຈເດີ. ໂດຍ. ຂໍໃຫ້ ຂອບໃຈ ແລ້ວໄວໆເນາະ. ໂດຍ. ຂໍໃຫ້ໄດ້ຢູ່. ເພິ່ນຊິອັດໝົດເລີຍຕົວນີ້? ແມ່ນ ອັດເບິດເລີຍ ແລ້ວກໍເຮັດສອງຫ້ອງ ແລ້ວກໍຈົ່ງຫ້ອງໂຖງນີ້ສອງຫ້ອງ ເພິ່ນເຮັດໃຫ້. ໂດຍ ໂດຍ. ໂອ້ ແຕ່ວ່າກໍຊິແອ້ມເບິດ. ໂດຍ. ໂອ້ ຄັກຢູ່ບັດນີ້. ໂດຍ ເນາະ ແອ້ມໝົດ. ເຮືອນເຂົາ ອັນນ່າ ທາງນ້ອງດິດ ອັນນ່າ ໃຈດີ. ໂດຍ. ເພິ່ນກໍປະ ແມ່ນ ປະແລ້ວ ເພິ່ນເຮັດເປັນເຊ. ໂດຍ ແມ່ນ ແຕ່ວ່າເພິ່ນອັດແຕ່ຕົວນີ້ເນາະ. ໂດຍ ເພິ່ນອັດແຕ່ສອງຫ້ອງ. ໂອ້ ຕົວນີ້ຄັກແລ້ວເນາະ. ໂດຍ ເພາະວ່າມັນກວ້າງແດ່ເຮືອນເຮົາ. ແມ່ນ ໂດຍ. ໂດຍ ເພາະວ່ານ້ອງກໍຫຼາຍຄົນແດ່ ກໍມັນເນາະ. ແມ່ນ ຫຼາຍຄົນ ແລ້ວເວລາຝົນຟ້າມາຊິບໍ່ເຂົ້າ ເພາະວ່າ ໂດຍ ທາງນ້ອງຂ້ອຍອາດຊິນອນຢູ່ນອກນຳກໍມີເດ້. ໂດຍ. ຄັນເຮັດຄືເຮືອນນ້ອງໃຈດີກໍບໍ່ໄດ້ ເພາະວ່າຂ້ອຍຫັ້ນຄົນຫຼາຍ. ໂດຍ ໂດຍ. ໂດຍ. ເຮືອນຕົວນີ້ກໍຊິແມ່ນເຮັດເຮືອນຄົວແລ້ວບັດນີ້. ໂດຍ ເຮັດເຮືອນຄົວ ບາງເທື່ອຫັ້ນ ຄັນນ້ອງຊາຍຢາກນອນຢູ່ຫັ້ນກໍໃຫ້ເພິ່ນນອນ ຄັນເພິ່ນບໍ່ຢາກນອນຢູ່ຫັ້ນກໍນອນຢູ່ເຮືອນໃໝ່ນີ້ ຄັນແມ່ຢາກນອນຢູ່ເຮືອນໃໝ່ກໍນອນນຳຂ້ອຍກໍໄດ້ ຫຼືວ່າຊິນອນຢູ່ນອກນີ້ກໍໄດ້. ໂດຍ. ເພາະວ່າຂ້ອຍກໍນອນນຳຍ່າຕະຫຼອດຄູ່ມື້ນີ້. ໂດຍ. ນຳນ້ອງ. ໂອ້ ງາມເນາະ. ໂດຍ. ເພິ່ນເຮັດ ໂອ້ ໄວອີ່ຫຼີ ຊ່າງເພິ່ນເຮັດເນາະ. ແມ່ນ ຊ່າງເພິ່ນ ເຮົາມາ 4 ມື້ນີ້ແຫຼະ ຕັ້ງແຕ່ເຮົາປຸກເຮືອນ ມື້ນັ້ນນອນປຸກເຮືອນແລ້ວກະພໍດີປຸກຊ່ອຍເຮືອນ ແລ້ວກໍບໍ່ໄດ້ກິນຂ້າວ ເຮົາກະ ໂດຍ ອັນນ້ອງໄຊເພິ່ນບໍ່ສະບາຍນະ. ໂດຍ ບໍ່ເປັນຫຍັງ ກໍເລີຍ ໄຊມາບອກແລ້ວ ເພິ່ນວ່າ ໂອ້ຍ ເຮົາບໍ່ມ່ວນໃນກະໂຕນະ ແບບວ່າ ໂດຍ ເພິ່ນພາເມືອເລີຍ ເຮົາກໍເມືອ ໂດຍ ໄປລູກ ໂດຍ ໄປ ຖ້າວ່າຢາກໃຫ້ເພິ່ນໄປຊ່ອຍວຽກ ໄປມາເພິ່ນກໍບໍ່ໄດ້ຊ່ອຍຊ້ຳ ບໍ່ເປັນຫຍັງ ໂດຍ ນີ້ກໍຊ່ອຍແລ້ວ ຖືວ່າດີໃຈເຫັນນ້ອງ ໂດຍ ເພິ່ນມາ ເພາະວ່າກະໄດ້ລົມນຳນ້ອງເພິ່ນແລ້ວວ່າ ມື້ອື່ນມາຫຼິ້ນເຮືອນຂ້ອຍແດ່ເດີ. ໂດຍ ໂອ້ ໂທ້ ງາມ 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 ນີ້ ໂອ້ ທາງນະ ມື້ອື່ນ ຕອນນັ້ນບໍ່ເຫັນເດ້ ຕອນນັ້ນເນາະ ອັນນ່າ ເສັ້ນທາງ ບັດນີ້ເຫັນເລີຍບັດນີ້ ແມ່ນ ພຸ້ນ ເສັ້ນທາງ ໂອ້ ງາມເນາະ ເຮົາເບິ່ງ ໂດຍ ແບບນີ້ເນາະ ແມ່ນແຫຼະ ເຫັນເລີຍ ມື້ອື່ນອີກ ເຮົາຕັດຕົວນີ້ ໂອ້ ຊົງຊິງາມເດ້ ຕົວໃດ ເຈົ້າຊິຕັດຕົວນັ້ນ ພູມຕົວນັ້ນບໍ່? ແມ່ນ ເອີ ແມ່ນແຫຼະ ງາມ ເຫັນໝົດວິວມັນຍັງ ໂດຍ ງາມ ຕັດ ຕົວນັ້ນເດ້ຊະ ຕົວນັ້ນດິນເຂົາເຈົ້າເນາະ ກະຊິຕັດແຕ່ເບື້ອງເຮົາ ແລ້ວກະ ໂດຍ ກະຊິເວົ້ານຳເພິ່ນກ່ອນວ່າ ຂໍວ່າເພິ່ນໃຫ້ຕັດລະ ຊິຕັດເບື້ອງເຂົາເຈົ້ານຳ ລະເຮົາກໍຊ່ອຍ ຊ່ອຍ ຊ່ອຍ ໂດຍ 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 ຄິດບໍ່ວ່າໄດ້ເຮືອນ? ບໍ່ຄິດເລີຍວ່າ ແມ່ນ ຕອນນັ້ນຫັ້ນ ບໍ່ແມ່ນນ້ອງຕັ້ງເວົ້າດອກ ແບບໝົດຫວັງໄປແລ້ວ ເພາະວ່າ ໂດຍ ດົນອີ່ຫຼີແມ່ນບໍ່ ທາງໝູ່ ໂດຍ ກະໄດ້ເບິດເດ້ ໄດ້ໝົດເນາະ ແລ້ວກະມີແຕ່ທາງເຮົາຍັງບໍ່ໄດ້ ກະຄິດວ່າບໍ່ເປັນຫຍັງ ເຮົາສູ້ຕໍ່ໄປ ເຖິງຊິບໍ່ມີ ແຕ່ກະບໍ່ເປັນຫຍັງ ເພາະວ່າເຮົາກະແບບວ່າອາດຊິບຸນວາສະໜາອາດຊິຍັງບໍ່ຮອດ ໂດຍ ກະບໍ່ໄດ້ມື້ນີ້ ມື້ໜ້າອາດຊິໄດ້ ເຖິງຊິບໍ່ໄດ້ແບບທາງຜູ້ໃຫຍ່ບໍ່ ຖ້າເຮົາໂຕຂຶ້ນມາແບບ ແລ້ວກະທາງນ້ອງໆນຳ ເຮົາກໍຊ່ວຍກັນສ້າງ ຊ່ວຍກັນເຮັດ ກະບໍ່ໄດ້ຫຼາຍກະໄດ້ໜ້ອຍ ແມ່ນໆ ຄິດແບບນີ້ ເນາະ ເພາະວ່າທາງນ້ອງເພິ່ນກະບໍ່ໄດ້ຢູ່ເຮືອນພີ່ນ້ອງ ກະຄື ໂດຍ ພີ່ນ້ອງເຫັນພຸ້ນ ໄປຮັບຈ້າງຢູ່ພຸ້ນແຫຼະ ກະພໍໄດ້ແກ້ໄຂເນາະ ແມ່ນ ໂດຍ ຊ່ອຍແມ່ ເພາະວ່າ ໂດຍ ເພິ່ນກະ ພໍ່ກໍບໍ່ໄດ້ຢູ່ ລູກກຳພ້າເນາະ ກໍຄື ໂດຍ ທາງນ້ອງໄຊນີ້ແຫຼະເນາະ ໂດຍ ພັດປຸບມາທີມງານເຂົ້າມາ ແລກໆ ໃຜເຂົ້າມາ ເຫັນ ທາງເນາະ ບ່າວບຸນ ໂດຍ ໂອ້ ໂດຍ ພໍດີເຫັນຢູ່ໃສເພິ່ນເຫັນ? ເພິ່ນເຫັນຕອນແລກສຸດຫັ້ນ ທາງຫຼານ ທາງລູກ ໂດຍ ນ້າບ່າວເສຍ ໂດຍ ໂດຍ ແລ້ວເພິ່ນກໍມາແບບມາສົ່ງຫັ້ນນະ ໂດຍ ແລ້ວບັດນີ້ລະເພິ່ນເຫັນຂ້ອຍຫັ້ນ ຂ້ອຍຢ້ານແຮງຕອນນັ້ນນະ ໂດຍ ເນາະ ເພາະວ່າບໍ່ກ້າເວົ້ານຳແດ່ ແລ້ວກໍອາຍກ້ອງ ໂດຍ ແລ້ວກໍ ດຽວນີ້ກໍຊິນແລ້ວເນາະ ແມ່ນ ດຽວນີ້ຫັ້ນ ຄັນບໍ່ເຫັນທີມງານບໍ່ມ່ວນ ບໍ່ມ່ວນ ຄື ແມ່ນ ນ້ອງໄຊຄືກັນແຫຼະ ໂດຍ ເພາະວ່າທີມງານເພິ່ນບໍ່ໄດ້ເຂົ້າມາແລ້ວເຮືອນເຮົາ ໂດຍ ພໍແລ້ວ ແລ້ວເພິ່ນກໍບໍ່ໄດ້ເຂົ້າມາດົນ ໂດຍ ເພິ່ນເຂົ້າມາເທື່ອໜຶ່ງເຮົາກໍ ແມ່ນ ບໍ່ມ່ວນເດ້ ບໍ່ມ່ວນ ແບບເຄີຍໄດ້ແບບ ຄືວ່າເຫັນທີມງານມາ ເຫັນໄດ້ຍິນສຽງລົດວ່າ ຄິດແຕ່ທາງທີມງານຢ່າງດຽວເລີຍ ໂດຍ ແມ່ນບໍ່? ເຮົາຕອນນັ້ນບໍ່ແມ່ນເຮົາເວົ້ານ້ອງປັອບ ອັນນ່າ ໂດຍ ພໍດີທີມງານເພິ່ນບໍ່ໄດ້ເຂົ້າມາ ພໍດີ ດົນເພິ່ນເຂົ້າມາ ທາງ ພໍດີທາງບ່າວລີ ແລ້ວກະ ໂດຍ ບ່າວຍາວເພິ່ນເຂົ້າມາ ໂດຍ ເຮົາຈົນໄຫ້ນ້ຳຕາອອກ ເພາະວ່າ ໂດຍ ຄິດຮອດເພິ່ນເດ້ ໂດຍ ແຕ່ລະເທື່ອເຮົາຄິດວ່າ ໂອ້ ແຕ່ລະເທື່ອເພິ່ນກໍມາຕະຫຼອດ ມາຢ້ຽມຢາມ ໂດຍ ເຮົາ ບັດດຽວນີ້ພັດດົນໄປເພິ່ນກໍບໍ່ໄດ້ມາ ເພາະວ່າເພິ່ນກໍ ເຮົາແລ້ວແລ້ວເດ້ ແມ່ນ ໝົດ ເຮົາໄດ້ໝົດເຮືອນເດີນໄດ້ຊານແລ້ວ ເພິ່ນກໍຊິໄປບ່ອນອື່ນອີກຫັ້ນນະ ໂດຍ ຊ່ອຍບ່ອນອື່ນອີກຫັ້ນນະ ເພິ່ນກໍແບບ ປົກກະຕິເພິ່ນ ແມ່ນ ໂດຍ ເນາະ ເພິ່ນກໍໄປຫາບ່ອນໃດທີ່ບໍ່ມີ ໂດຍ ແມ່ນແຫຼະ ເພິ່ນກໍຊິຊ່ອຍເຫຼືອອີກ ເພິ່ນກໍ ໂດຍ ມາດົນໆເທື່ອໜຶ່ງ ແມ່ນແຫຼະ ບໍ່ແມ່ນດອກວ່າຊິແລ້ວເຮືອນແລ້ວກໍຊິ ປະເລີຍ ປະເລີຍກໍບໍ່ແມ່ນ ແມ່ນ ແບບວ່າດົນໆມາເທື່ອໜຶ່ງເນາະ ແມ່ນ ມາຢ້ຽມຢາມ ໂດຍ ເພິ່ນກໍໄປອັບເດດອີກວ່າປີນີ້ ສົມມຸດ ໂດຍ ເດືອນນີ້ເຮົາແບບວ່າອີ່ຫຍັງແດ່ປ່ຽນແປງຫັ້ນນະ ແມ່ນ ເພິ່ນກໍ ໂດຍ ເຂົ້າມາແບບນັ້ນແຫຼະເນາະ ໂດຍ ໂດຍ ຈັ່ງໃດກໍດີໃຈທາງນ້ອງ ເພິ່ນກໍຊິໄດ້ເຮືອນແລ້ວ ເຮືອນຢູ່ແລ້ວ ໂດຍ ຂອບໃຈຫຼາຍໆທາງຜູ້ໃຫຍ່ໃຈດີເພິ່ນນະ ແມ່ນ ທີ່ ໂດຍ ຊົດຊ່ອຍຫຼາຍຄົນ ໂດຍ ຊ່ອຍເພື່ອເລັກໆນ້ອຍໆ ໂດຍ ໃຫ້ນ້ອງໄດ້ເຮືອນໄດ້ຊານ ໂດຍ ບາງຄົນກໍດີໃຈນຳເພິ່ນ ພີ່ນ້ອງ ໂດຍ ກະ ໂດຍ ນ້ອງຄິດວ່ານ້ອງກະຄືຊິມີບຸນຢູ່ ເພາະວ່າຫຍັງ ເຫັນ ໂດຍ ແບບທາງຜູ້ໃຫຍ່ແມ່ນບໍ່ ໂດຍ ບາງຄົນເຂົາເຈົ້າກະແບບບໍ່ຄ່ອຍແບບມີຫຼາຍດອກແມ່ນບໍ່ ໂດຍ ແຕ່ເຂົາເຈົ້າກະຢາກຊ່ອຍ ໂດຍ ແບບຕັ້ງໃຈແບບຢາກຊ່ອຍ ຢາກຊ່ອຍ ແມ່ນ ເຮົາອີ່ຫຼີ ເຖິງວ່າເຮົາແບບວ່າບໍ່ມີຜູ້ໃຫຍ່ ແຕ່ເຮົາກະຢາກເຂົ້າມາຫານ້ອງ ຍິນດີແບບວ່າໄດ້ເຮືອນ ໂດຍ ໄດ້ຊານ ບໍ່ເປັນຫຍັງ ໂດຍ ເພາະວ່າດີໃຈເບິດ ເພາະວ່າ ໂດຍ ຄັນເຫັນນ້ອງໄຊມານີ້ແຮງກະເຈັກ ໂດຍ ໄດ້ເວົ້າມ່ວນນຳກັນ ກິນສົ້ມ ໂດຍ ແຕ່ກີ້ບໍ່ລຶ້ງຫັ້ນກະຢ້ານໆຢູ່ໃດ ແມ່ນ ເພາະວ່າເພິ່ນກະ ໂອ້ ເຮັດຄືແບບລັກສະນະຢູ່ ເອົາ ແຕ່ທຳອິດອີ່ຫຼີເພິ່ນໄປຢູ່ເຮືອນເຈົ້ານີ້ ໄປນຳບ່າວຕຽງ ແມ່ນ ໄປ ໂດຍ ເພິ່ນບໍ່ເວົ້າເລີຍໄດ໋ ເພິ່ນເວົ້າແບບຄຳໜຶ່ງແລ້ວເພິ່ນບໍ່ຫົວເລີຍ ແບບ ໂດຍ ຂ້ອຍຢ້ານນຳແດ່ ແລ້ວ ເພາະເວົ້າໄປເວົ້າມາແລ້ວບັດນີ້ເພິ່ນກໍມາດູແດ່ ກໍເລີຍລຶ້ງ ໂດຍ ແມ່ນ ລຶ້ງ ແລ້ວບັດນີ້ພາເວົ້າ ແລ້ວກໍມ່ວນ ແລ້ວກໍກິນສົ້ມນຳກັນ ແລ້ວກໍມາຫຼິ້ນຕະຫຼອດ ໂດຍ ມາຫຼິ້ນຢູ່ເຮືອນນ້ອງລ້ຽງ ນ້ອງເຈດີ ກໍເພິ່ນກໍພາມາຫາຫຼິ້ນນຳເຮົາ ໂດຍ ແມ່ນແຫຼະ ໂດຍ ເພາະວ່ານ້ອງໄຊເພິ່ນກໍຄືເຈົ້ານີ້ແຫຼະ ແບບມັກເວົ້າ ໂດຍ ແບບມັກມ່ວນນີ້ນະ ໂດຍ ເວົ້າ ມັນຄືວ່າຄົນແບບມັກປາກ ໄປໃສກໍມ່ວນ ໂດຍ ໂດຍ ແບບເຮົາກໍກິນແມ່ນບໍ່ ໂດຍ ກິນອີ່ຫຍັງກໍໄດ້ເບິດ ແບບເພິ່ນກໍຄືເຮົາເດ້ ກິນແບບກິນຢູ່ອີ່ຫຍັງກໍໄດ້ເບິດ ໂດຍ ຄືກັນເລີຍ ແລ້ວກໍເລີຍແບບວ່າເຂົ້າກັນໄດ້ ເປັນໄດ ເຈົ້າເຫັນນ້ອງ ທາງນ້ອງມີນາ ນ້ອງໄວຫັ້ນ ດຽວນີ້ເພິ່ນ ຕັ້ງແຕ່ເພິ່ນມານີ້ກັບດຽວນີ້ເພິ່ນແນວໃດ ກະໂຕລາວແນວໃດເດ້ ປ່ຽນແປງບໍ່ ຫຼືວ່າແນວໃດ? ປ່ຽນແປງ ແນວໃດລາວ? ຂາວຂຶ້ນ ຂາວຂຶ້ນ ແລ້ວກະແນວໃດ? ແມ່ນ ຕອນມາຫັ້ນແລ້ວກະສູງ ແລ້ວກະແບບວ່າ ຄືກັບວ່າອ້ວນໆຂຶ້ນແດ່ ແມ່ນເນາະ ດຽວນີ້ເນາະ ແຕ່ກີ້ຫັ້ນຫາກະເຂົ້າມາກັບເບົາຕຽງຫັ້ນນະ ແບບ ເພິ່ນຈ່ອຍເນາະ ຈ່ອຍ ແຕ່ວ່າຍັງບໍ່ໃຫຍ່ນີ້ນະ ໃຫຍ່ໄວແຮງ ແມ່ນ ກັບນ້ອງໄວກໍຄືກັນ ແບບແຕ່ກີ້ຫັ້ນດຳ ດຳ ກັບນ້ອງໃສແຮງກະເຕັກເລີຍ ແຕ່ວ່າດຽວນີ້ຫັ້ນເພິ່ນໃສຂຶ້ນ ຂາວຂຶ້ນ ເພິ່ນບອກວ່າ ໂອ້ ເອີຍ ປັອບ ເບິ່ງຂ້ອຍນີ້ ບໍ່ອົບກໍຂາວ ຂ້ອຍບອກວ່າ ໂອ້ຍ ເຈົ້າກໍໃກ້ຊິຮອດເປັນສາວເນາະ ກໍຂາວເປັນທຳມະດາ ໃສ່ຄຣີມເບົາຕຽງ ໃສ່ຄຣີມເບົາຕຽງ ເອົາ ແມ່ນບໍ່? ສະບາຍດີປ້າລຸງລູກ ເຮັດດີຕົກໄດ໋ ແມ່ນ ຕົກນີ້ແລ້ວລະ ມັນໃສ່ຄຣີມເບົາຕຽງບໍ່? ໂດຍ ຈັກໂມງ ຂາວ ຈັກໂມງເພິ່ນມາ ອັນນ່າ ເຮັດວຽກ? ມື້ນີ້ບໍ່? ມື້ນີ້ຫັ້ນປະມານ 7 ໂມງບໍ່? ໂອ້ 7 ໂມງ ໂດຍ 6 ໂມງນີ້ແລ້ວ ໂດຍ ແລ້ວກໍເລີກຕອນປະມານ 5 ໂມງກາຍ ໂດຍ ໂອ້ ໄວເພິ່ນເຮັດເນາະ ຍອມຮັບວ່າໄວເພິ່ນເຮັດ ບໍ່ໄດ້ພັກເລີຍ ແທບຊິ ໂອ້ ແບບເວລາພັກກໍແທບຊິບໍ່ມີ ໂດຍ ໂດຍ ເພິ່ນເຮັດ ຈັກຄົນກໍ່ສ້າງ? ສີ່ບໍ່? ສາມ ສາມ ແລ້ວກໍເນາະ ທາງເປົາຕະໂລະຫັ້ນເປັນລູກມື ເປັນລູກມື ຊ່ອຍເຂົາຫັ້ນນະ ໂດຍ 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 ເອົາໄປ ລົງໄປພຸ້ນແຫຼະ ຢູ່ຕາລ່າງພຸ້ນແຫຼະນະ ໂດຍ ເອົາປີ້ງໄກ່ມາຝາກນ້ອງເພິ່ນ ນ້ອງປັອບເພິ່ນກໍຍັງບໍ່ໄດ້ກິນເຂົ້າພີ່ນ້ອງ ພໍດີແຫຼະ ໂດຍ ຊື້ຂອງຝາກໃຫ້ທາງນ້ອງເພິ່ນ ໂອ້ ສ່ຽວແທ້ວະ. ໂອ້ໂຫ ໂອ້ ເບິ່ງ ເອົາປີ້ງໄກ່ກ່ອນ ຜັກນ້ອງປັອບກ່ອນ. ເອົາ ປັອບ ຂອບໃຈເດີ. ໂດຍ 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 ບໍ່ເປັນຫຍັງເນາະ. ພໍດີໄດ້ກິນເຂົ້າແລງ. ໂດຍ ເພິ່ນກໍຍັງບໍ່ໄດ້ກິນເຂົ້າເນາະ. ໂດຍ ກະເຫັນທີມງານມາແມ່ນບໍ່? ໂດຍ ມ່ວນຈົນເຂົ້າແບບເຮົາກິນໜ້ອຍດຽວ ຖ້າເຫັນທີມງານມາເຮົາແລ່ນໄປໂລດ ເພາະວ່າເຮົາດີໃຈເດ້. ເອົາ ຄືຕັດນັ້ນ ປັອບ? ຕັດ ເພາະວ່າທາງເຮົາວ່າຊິຖືກກັບເຮືອນເດ້. ຖືກບໍ່? ແມ່ນ. ເຮົາເວົ້າບໍ່ຖືກ ງາມແລ້ວ ໄມ້ເລີຍ. ຖືກ ເພາະວ່າຢູ່ໝູ່ບ້ານເຮົາງູມັນຫຼາຍ. ອໍ ໂດຍ. ເຮົາລ້ຽງນຳ ເພິ່ນໃຫ້ເຮັດອີ່ຫຍັງກໍໄດ້. ໂອ້ ຕົວນີ້ກໍງາມແລ້ວນີ້ ປັອບ. ແມ່ນ. ເຮັດອັນຖຽງ ເຮັດຫຍັງ ໂດຍ ຢູ່ ງາມ. ກະຄືຊິເອົາບໍ່ໄດ້ ເພາະວ່າບ້ານໄກເນາະ. ໂດຍ. ຄັນເອົາໄດ້ກະຢາກຊິໃຫ້ຢູ່. ບໍ່ຫຼອກ ເຮົາເວົ້າຊື່ໆນີ້. ໂດຍ ເພາະວ່າເຮົາເຮັດບ່ອນຕຽງນອນ ຫຼືວ່າບ່ອນ ໂດຍ ຕາກເສື້ອຜ້າຫັ້ນນະ. ແມ່ນໆ ມັນງ່າຍ ໂດຍ ງາມພ້ອມ. ໂອ້ ໄມ້ແປ້ນເພິ່ນຍັງບໍ່ໄດ້ໃສ່ເນາະ. ໂດຍ. ມີແຕ່ພຸ້ນລະ ແລ້ວຫຼັງຄານີ້ ແລ້ວເລີຍເດ້ ຫຼັງຄານີ້ຍັງແຕ່ມຸງຕົວນັ້ນແຫຼະພີ່ນ້ອງ ຍັງແຕ່ ໃສ່ແປ້ນ ແລ້ວກໍໃສ່ ເຂົາເອີ້ນອີ່ຫຍັງເກາະ ຄັກ ສູງພໍດີຄັກ ງາມ. ໂດຍ. ງາມ ງາມ. ບ້ານແບບວ່າເຮັດສູ່ເຈົ້ານີ້ ຄັນເຮົາບໍ່ໄດ້ແບບຂຶ້ນບ້ານຂຶ້ນຫຍັງກໍໄດ້ເນາະ. ກະໄດ້ໝົດເນາະ. ກະໄດ້ ແຕ່ວ່າເຮົາຫັ້ນຢາກຂຶ້ນແມ່ນບໍ່? ໂດຍ ຄືກັບເຮັດຈຸອ້າຍຄືກັນ ຢາກຢູ່ເຢັນເປັນສຸກ. ໂດຍ ເພາະວ່າເຮົາກະຂຶ້ນແບບຂອບທາງທີ່ເຮົາຖືຫັ້ນນະ ຢາກຂອບ ໂດຍ ໃຫ້ເພິ່ນຮູ້ວ່າເຮົາໄດ້ເຮືອນໄດ້ຊານ ແມ່ນ ຂໍໃຫ້ເພິ່ນໄດ້ ໂອ້ ໄດ້ ມານີ້ກໍໄດ້ ດຽວ ພໍດີແຫຼະ ອັນນ່າ ຕົວນີ້ແມ່ນໂຮມໄວ້ມື້ໜ້າແຮະ. ໂດຍ ໂຮມໄວ້ແລ້ວກໍຈູດ. ໂດຍ. ແລ້ວກໍໄມ້ຕົວນັ້ນເສດເຮັດ ອັນນ່າ ເຮັດ ເກັບໝົດ ເກັບແລ້ວກໍເຮັດກອງ ແມ່ນແຫຼະ ເຮັດພື້ນດັງເຮັດຫຍັງນີ້ແຫຼະ. ໂດຍ ໂຕມັນຍາວກໍເອົາໄວ້ ເອົາໄວ້ເຮັດຕັງ. ແມ່ນ ເຮັດຕັງກໍໄດ້ເນາະ. ໂດຍ ເຮັດຄອກໄກ່ກໍໄດ້. ແມ່ນ. ໂດຍ ແຖມໄກ່ຊອນໜ້າໜາວນີ້. ໂດຍ ແມ່ນ. ບ້ານເຮົາກະດັງໄຟແຕ່ເຊົ້າເດ້. ໂດຍ. ກະນັ່ງແບບດັງຢູ່ນອກນີ້ ທາງ ໂດຍ ແຂກແບບຄົນແຖວບ້ານນີ້ກະຊິມາມຸງ. ໂດຍ ຍາມໜ້າໜາວຫັ້ນນະ. ກໍພໍດີແລ້ວຕີນເສົານີ້ ຕົວນີ້ ໂດຍ ນ້ອຍໂພດເນາະ. ແມ່ນ. ຕົວນີ້ນ້ອຍໂພດພີ່ນ້ອງ. ໂດຍ ພໍດີສັ້ນໆ ຕົວນີ້ຄັກແລ້ວ. ແມ່ນ ໂດຍ. ພໍດີເທພື້ນອີກມື້ໜ້າ ຄັນມີເງິນມີຄຳມື້ໜ້າ. ໂດຍ ໂອ້ ຄັກນີ້ເນາະ. ຂ້ອຍເວົ້ານຳແມ່ຂ້ອຍວ່າ ຄັນເຮົາມີເງິນເດີແມ່ເດີ ຄັນເຂົາເຈົ້າເທພື້ນແລ້ວ ປີໜຶ່ງເຮົາຂາຍມັນ ເຮົາກະຕໍ່ແບບບ່ອນນີ້ແຖວໜຶ່ງກ່ອນ. ເອີ ເຮັດອັນນັ້ນບໍ່? ໂດຍ. ແບບວ່າເຮັດເຮືອນ ໂດຍ ສອງຊັ້ນເລີຍ. ໂດຍ. ແມ່ນບໍ່? ແລ້ວແມ່ຂ້ອຍກໍຫົວ ຈັກປີໃດຊິໄດ້. ໂອ້ ຄັກຢູ່ເນາະ ຄັກຢູ່ ເຮັດ ໂດຍ ສອງຊັ້ນກໍໄດ້ ຊັ້ນລຸ່ມກໍແມ່ນໄດ້ນອນ. ໂດຍ. ຊັ້ນເທິງກໍໄດ້ນອນ ເພາະວ່າມັນສູງເດ້ເນາະ. ໂດຍ. ໂດຍ ເພາະວ່າເຮືອນເຮົານີ້ ໂອ້ຍ ສັ້ນໆ ຊ່ຳນີ້ ເຮັດບໍ່ໄດ້ເຮົາ. ໂດຍ ຕ່ຳເດ້. ໂດຍ. ຈະໄດ້ສູງຢູ່ ແຕ່ວ່າມັນຄາກັບສາຍໄຟເຮືອນເຮົາ ກໍເລີຍ ແບບກາງທາງແມ່ນບໍ່? ໂດຍ ແຖວແຄມທາງ. ໂອ້ ເຈົ້າຍັງບໍ່ເຫັນເຮືອນເຮົາ? ຍັງ. ເອີ ໂດຍນະ ເພາະວ່າໄດ້ຍິນແຕ່ໄຊບອກ. ໂດຍ. ອ້າວ ຂ້ອຍໄປຢູ່ຈັກບ່ອນໃດ. ມື້ໜ້າກະໄປເຊໂປນອີ່ຫຍັງກະແວ່ກິນນ້ຳກິນໃນ. ໂດຍ ເຮືອນເຮົາກະແຄມທາງໂລດຫັ້ນນະ. ໂດຍ. ຮ້ານເຮົາກະໄດ້. ໂດຍ. ໂດຍ. ແມ່ນຫຍັງເກາະ? ເບິ່ງໃນພື້ນທີ່. ເອີ ເບິ່ງໃນພື້ນທີ່ ພື້ນທີ່. ໂດຍ. ຂ້ອຍ ລູກຊາຍ ບໍ່ເປັນ. ໂດຍ. ເອົ້າ ມື້ນີ້ກະ ອ້າຍກະຊິກັບກ່ອນເດີ. ໂດຍ. ໂດຍ ຈັ່ງໃດກະດີອົກດີໃຈທາງນ້ອງເນາະ. ໂດຍ. ໄດ້ເຮືອນໄດ້ຊານແລ້ວພີ່ນ້ອງເນາະ ຂໍໃຫ້ແລ້ວໄວໆເນາະ. ໂດຍ ກະຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບຊົມຄລິບນີ້ເດີ ແລ້ວກະທາງອ້າຍ ຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນເດີ. ໂດຍ ສາທຸ. ເອົາ ດຽວໄປເອົາຢາດົມນ້ອງໄຊ ໂດຍ ໂດຍ ໂດຍ. ເອົາເນາະພີ່ນ້ອງ ມື້ນີ້ກະມາອັບເດດເຮືອນຊານລານແປນທາງນ້ອງປັອບພີ່ນ້ອງເນາະ. ໂອ້ ຈວດຈາດອີ່ຫຼີພີ່ນ້ອງ ຍອມຮັບວ່າໄວ ທາງຊ່າງເພິ່ນເຮັດເນາະ ງາມບາດນີ້ ແລ້ວກະ ອໍ ໂທ້ ລຽບເພິ່ນກະ ໂອ້ ອັນນີ້ກະເພິ່ນກະຍັງເຮັດແປ້ນເນາະ ກົບແປ້ນກົບຫຍັງ ຄັກໆ ເນາະ. ເສຍດາຍແທ້ເນາະພີ່ນ້ອງ ເພິ່ນຕັດຖິ້ມໝົດ ເສຍດາຍ ວ່າມັນຄົງເສຍດາຍນະ ເພາະມັນຢູ່ໜ້າບ້ານຄັກຢູ່ ປູກງາມເນາະ. ເອົາເນາະພີ່ນ້ອງ ກະສຳລັບຄລິບນີ້ ບ່າວບຸນຄົງກະຊິຂໍຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນທີ່ຕິດຕາມ ແລະ ຮັບຊົມເນາະ. ສຳລັບຄລິບນີ້ໄປແລ້ວເດີ ສະບາຍດີ.